ຂໍຈະເລີນພອນ ສັດທາຍາດໂຍມທັງຫຼາຍ ສະບາຍດີທຸກທ່ານທຸກຄົນ ທຸກຄົນ. ຊຶ່ງມື້ນີ້ອາດຕະມາພາບຢູ່ທີ່ບ້ານມານດາເນາະ ເອີ້ນວ່າບ້ານມານດາ ບ້ານມານດາແປວ່າບ້ານແມ່ຂອງຂ້ອຍ. ຈຶ່ງຊິພາມາຊົມມາເບິ່ງພາບຂອງ ເອີ້ນວ່າລູກກະສູນເນາະ ລູກປືນໃນສະໄໝສົງຄາມຂອງໃນ ສປປ ລາວເນາະ ໃນສະໄໝກ່ອນເນາະ ເພິ່ນເອົາມາເປັນຫໍພິພິທະພັນ ໂຊໃຫ້ນັກທ່ອງທ່ຽວມາເບິ່ງ. ດຽວເຂົ້າມາຊົມມາເບິ່ງນຳກັນ. ດຽວມາເບິ່ງຕົວນີ້ກ່ອນ. ອັນນີ້ເພິ່ນເອີ້ນວ່າໝວກໃນສະໄໝລົບສົງຄາມບໍ່ອາຈານ? ໂອ້ ຖືວ່າໝວກເນາະ. ສ່ວນນີ້ ອັນນີ້ກໍຈະເປັນລູກປືນບໍ່? ເອີ້ນວ່າປືນບໍ່ຂະນ້ອຍ? ອໍ ໂອ້ ອັນນີ້ລູກປືນເນາະ ລູກປືນຄົກ ອັນນີ້ທີ່ມີການທຳລາຍລ້າງສູງ ລ້າງສູງອັນນີ້. ໂອ້ ສະແດງວ່າແຮງເດ້ເນາະ ລູກປືນນີ້ມັນແຕກແລ້ວ ນີ້ທຸກອັນມັນແຕກແລ້ວ ເພິ່ນເກັບໄດ້ເນາະ ເພິ່ນເກັບມາໂຊ. ຊຶ່ງນີ້ກໍຈະເປັນຈັກກະຍານ ຈັກກະຍານໃນສະໄໝແຕ່ກ່ອນເນາະ. This is a bike from Laos ຫຼືວ່າ motorbike ລົດຖີບ ລົດຖີບອິນເດຍອັນນີ້ນະ ສະໄຕອິນເດຍອັນນີ້ນະ. ໂອເຄ ອັນນີ້ກໍຄືສະໄຕລາວເຮົາເນາະ. ອັນນີ້ພວກອັນລ້ອມນີ້ຫົວເປັນລູກປືນໝົດເດ້ ລູກປືນໃຫຍ່ນະ ສະໄໝສົງຄາມໂລກເນາະ ສະໄໝສົງຄາມອາເມລິກາບໍ່ຄະນະ? ສະໄໝສົງຄາມອາເມລິກາເນາະ ອາເມລິກາ. ອັນນີ້ກໍເປັນ ໜ້າຈະເປັນຖັງນ້ຳມັນເນາະ ນ້ຳມັນລົດ ລົດຖັງປະມານນີ້ເນາະ ພວກລົດນັກລົບ ລົດຕ່າງໆ. ໂອ້ໂຖ ຂ້ານ້ອຍເປັນຄັ້ງແລກເດ້ນີ້ ມາເຫັນແບບຫຼາຍຈັ່ງຊີ້ນະ ຈັ່ງຊີ້ນະ ກໍບໍ່ເຄີຍເຫັນຈັກເທື່ອ. ອັນນີ້ຈະເປັນລູກປືນບໍ່ອາຈານ? ອໍ ລູກປືນໃຫຍ່. ອັນນີ້ເປັນລູກປືນ ມັນແຕກແລ້ວ ມັນແຕກ ໂດນລະເບີດບໍ່ຂະນ້ອຍ? ໂອ້ ລູກປືນຍາວ. ອັນນີ້ກໍເປັນລູກປືນເດ້ຂະນ້ອຍເນາະ. ອໍ ລົດຖັງໃສ່ນ້ຳມັນເນາະ ບໍ່ ລູກປືນ ຖັງໃສ່ນ້ຳມັນ. ສ່ວນອັນນີ້ກໍຈະເປັນ ດຽວມາເບິ່ງນຳກັນເນາະ. ອັນນີ້ເປັນຮີບ ຫຼືວ່າບັອກເນາະ ທີ່ເອົາໄວ້ໃສ່ ບັອກຂອງ ເອົາໄວ້ໃສ່ລູກປືນ. ອັນນີ້ລູກປືນທີ່ທຳລາຍ ກົ້ນຂອງລູກປືນ ເອົາໄວ້ ກໍຄືລູກປືນເນາະ ກ່ອງເອົາໄວ້ໃສ່ລູກປືນ. ດຽວຊິພາມາເບິ່ງໂຕນີ້ ໂຕທີ່ມັນ ນັ້ນເນາະ ບັນຍາກາດເນາະ. ນີ້ເຫັນບໍ່ ອັນຫຼາຍ ນີ້ມັນຈະເປັນລູກປືນ ເຫັນບໍ່ ທາງນອກ ລູກປືນໃຫຍ່. ຄິດວ່າຈະລວດບໍ່ວະ? ລູກລະເບີດບໍ່ນີ້? ເອົ້າ ຄືໃຫຍ່ແທ້. ເພາະເວລາເຂົາເຈົ້າໂຍນມາແລ້ວມັນຊິແຕກກາງອາກາດ ແລ້ວມີລູກນ້ອຍຢູ່ນຳ. ອໍ ເນາະ ໂດຍ ລູກລະເບີດເນາະ ລູກລະເບີດ. ອັນນີ້ຈະເປັນໄຫສະໄໝແຕ່ກ່ອນບໍ່ນີ້? ນີ້ເນາະ ມັນຈະເປັນ between 1964 and ຫາ 1973 US ນີ້ມັນແຕກອອກມາແລ້ວ ມັນຈະມີ drop and 2 million ຕັນເລີຍ ຕັນ of ordnance on Laos. ນີ້ຈະເປັນບ້ານມານ ບ້ານແມ່. ໂອ້ ນີ້ ອັນນີ້ ອໍ ບໍ່ເຄີຍເຫັນຈັກເທື່ອໂຕນີ້ນະ. ປືນ ບໍ່ເຄີຍເຫັນຕົວຈິງຈັກເທື່ອ. ເຂົາຕັ້ງບາຍິງ. ອັນນີ້ເນາະ ລູກປືນ ປືນເນາະ ອັນນີ້ລູກປືນມັນບໍ່ນີ້? ອໍ ມັນແຕກແລ້ວບໍ່ຂະນ້ອຍເນາະ? ແຕກ. ອັນນີ້ກໍຄືມາຈາກອາເມລິກາເນາະ ໃນສົງຄາມອາເມລິກາ ໂຊວຽດບໍ່? ແຕ່ວ່າລູກປືນທັງໝົດທັງມວນນີ້ຈະມາຈາກອາເມລິກາໂດຍທັງນັ້ນ. ຕາມທີ່ນີ້ເນາະ ຕາມທີ່ຂອງ ເອີ້ນວ່າ Laos as a battlefield ສົງຄາມໃນລາວ ຂອງທີ່ໄດ້ສູ້ຮົບໃນສະໄໝສົງຄາມ Square War of the USA. ສ່ວນນີ້ຈະເປັນ ເອີ້ນວ່າລູກລະເບີດໃຫຍ່ເນາະ. ເວລາຄືເຮົາເຫັນໃນໜັງເລີຍເນາະ ບໍ່ເຫັນຈັກເທື່ອ ຕົວຈິງກໍມີ ເຫັນແຕ່ໃນຮູບສ່ວນຫຼາຍ. ກະຊິປະມານນີ້. ສ່ວນມີຖ້ຳບໍ່ຂະນ້ອຍ? ອໍ ເຮົາຊິໄດ້ໄປບໍ່? ໄປ. ເອົາ ດຽວຊິຢຸດໄວ້ສ່ຳນີ້ກ່ອນເນາະ ດຽວຊິພາໄປເບິ່ງຖ້ຳ ຊົມບັນຍາກາດຕໍ່ໄປ. ເບຣກໄວ້ກ່ອນ.